ພໍ່ແມ່ພີ່ນ້ອງ ຍັງຜູ້ໃດມື້ນີ້? ຮະ? ທິດາລາວ ຍັງທິດາລາວແມ່ນບໍ່? ແມ່ນບໍ່? ພ້ອມແລ້ວບໍ່ ທີ່ຈະພົບກັບເພິ່ນ? ພ້ອມແລ້ວ. ມີຫຍັງມາຝາກມາຕ້ອນທິດາລາວມື້ນີ້? ຄັນບໍ່ມີຂອງຝາກຂອງຕ້ອນ ເພິ່ນບໍ່ມາຮ້ອງເພງໃຫ້ຟັງໃດ. ໃສ່ປີ້ງໄກ່ແຖມນະ ເອົາມາຕ້ອນ. ແມ່ນ ເພິ່ນວ່າຢາກກິນປີ້ງໄກ່ເຊໂນ ມີລະບໍ່? ຄັນຍັງບໍ່ມີລະແລ່ນໄປຊື້ເດີ. ບອກໄດ້ຄຳດຽວວ່າສະໜາມແຕກອະຍະ ຄົນເຕັມລານຄອນເສີດ ກ່ອນ ແລະ ຫຼັງນ້ອງທິດາລາວຈະອອກມາ ໜ້າເວທີໂລ່ງໂຈ້ງ ແຕກຕ່າງກັນປານຟ້າກັບດິນ. ເກີດອີ່ຫຍັງຂຶ້ນ? ນ້ອງຄືເບີໜຶ່ງຂອງປະເທດລາວໄປແລ້ວ. ທັກທາຍສະບາຍດີ FC ແຟນຄລັບ ມາພົບມາພໍ້ກັນເດິກໆດື່ນໆ ສະເພາະ FC ແຟນຄລັບຂອງນ້ອງທິດາລາວ ສີວິໄລກໍແລ້ວກັນ. FC ແຟນຄລັບທ່ານອື່ນ ເດິກໆດື່ນໆແບບນີ້ ຄົງຈະນອນຫຼັບໄຫຼກັນໄປລຽບຮ້ອຍແລ້ວເນາະ. ທຸກຄົນຕັ້ງຕາລໍຄອຍສ້າງສັນເບິ່ງຜົນງານນ້ອງທິດາລາວໃນຄ່ຳຄືນນີ້. ຫຼາຍຄົນກໍຄິດໄປຕ່າງໆນານາ ນ້ອງຈະສະແດງອອກມາໄດ້ດີສ່ຳກັບຂຶ້ນເວທີໃຫຍ່ຢູ່ທາງຝັ່ງໄທຫຼືບໍ່? ແຕ່ປາກົດວ່າເຈບ່າວລາວໄດ້ໄປເບິ່ງໄລຟ໌ສົດຂອງແມ່ເດືອນ ແມ່ເຕືອນຊັ້ນດອກ ແມ່ຂອງໄອซ์ມາລຽບຮ້ອຍແລ້ວ. ບໍ່ຜິດຫວັງ, ຕັ້ງແຕ່ຂ້ອຍເກີດມາຈົນອາຍຸ 30 ກວ່າປີ, ນີ້ເປັນຄັ້ງແລກທີ່ເຫັນສິນລະປິນລາວທີ່ອອກມາໜ້າເວທີແລ້ວ ມີ FC ແຟນຄລັບໄປຢືນເກາະຂອບເວທີ ແລ້ວກໍຄວັກເງິນເປັນມາໄລນ້ຳໃຈທາງດ້ານໜ້າເວທີ. ນີ້ຄືສິນລະປິນຄົນແລກຕັ້ງແຕ່ຂ້ອຍເກີດມາເປັນຄົນລາວຢູ່ຜືນແຜ່ນດິນລາວ. ສະໄໝກ່ອນເນາະ ມີຄົນມີຊື່ສຽງໂດ່ງດັງຫຼາຍກວ່ານ້ອງທິດາລາວກໍມີ, ແຕ່ຈະນ້ອຍນັກນ້ອຍໜາ ຈະໃຫ້ຄົນລາວໄປຢືນຢູ່ໜ້າເວທີແລ້ວຄວັກເງິນຢູ່ໃນກະເປົາຂອງຕົນເອງເອົາໄປມອບໃຫ້ເປັນມາໄລນ້ຳໃຈ ມີຄົນດຽວໃນປະເທດລາວ, ຂ້ອຍກ້າເວົ້າໄດ້ເລີຍເນາະ. ແຕ່ຄັນວ່າມີວົງໝໍຫຼອກໝໍລຳ, ມີນາງເອກໝໍລຳ, ພະເອກໝໍລຳດັງໆຢູ່ໃນເມືອງລາວ, ຍັງບໍ່ທໍ່ນ້ອງທິດາລາວ ທີ່ຈະໄດ້ມາລົງມາໄລແບບນີ້. ສະເພາະທຣິບມື້ນີ້ນະ, ມາໄລນ້ຳໃຈໜ້າເວທີນີ້ນະ, ຫ້ວຍ, ຕັ້ງແຕ່ຕອນຊາວເຊັກ ແລະກະຕອນທີ່ນ້ອງທິດາລາວອອກມາ, ເຊິ່ງເຈບ່າວລາວໄດ້ລວບລວມຄລິບກ່ອນໜ້ານ້ອງທິດາລາວອອກມາ ມີສິນລະປິນທ່ານອື່ນ ແລະ ຫຼັງຈາກທີ່ນ້ອງທິດາລາວອອກມາ ໃຫ້ພວກເຈົ້າເຫັນນຳກັນແບບຊັດເຈນເລີຍ. ຕອນສິນລະປິນຄົນອື່ນກ່ອນໜ້ານ້ອງທິດາລາວນີ້ຈະມີປະມານສອງເຖິງສາມຄົນ, ມີຄົນອອກມາຟ້ອນປະມານ 10 ຄົນນີ້ແຫຼະ, 5 ເຖິງ 10 ຄົນອອກມາຟ້ອນ, ແຕ່ບໍ່ໄດ້ໄປເກາະຂອບເວທີເພື່ອຈະເອົາມາໄລນ້ຳໃຈ, ເພື່ອຈະໄປຈັບມືຖືແຂນ, ເພື່ອຈະໄປຖ່າຍຄລິບຖ່າຍຮູບນຳທິດາລາວໄດ້ບໍ່? ເຂົາເຈົ້າກໍຢືນຢູ່ຫ່າງຈາກເວທີປະມານແມັດ 2 ແມັດເນາະ, ແລ້ວກໍມີບາງຄົນບາງທ່ານເອົາມາໄລໄປໃຫ້ສິນລະປິນດັ່ງກ່າວນັ້ນເທົ່ານັ້ນ, ແລ້ວເຂົາກໍຟ້ອນຕາມສະເຕັບຂອງເຂົາ. ຫຼັງຈາກຈົບສິນລະປິນຄົນອື່ນໄປ, ພິທີກອນກໍປະກາດວ່າຍັງເຫຼືອໃຜ, ຍັງເຫຼືອສິນລະປິນຄົນໃດທີ່ຍັງບໍ່ທັນໄດ້ອອກມາ. ຄົນເຕັມຢູ່ທາງດ້ານໜ້າເວທີບອກວ່າຍັງທິດາລາວ, ຮ້ອງເປັນສຽງດຽວກັນສະໜັ່ນຫວັ່ນໄຫວເລີຍທ່ານຜູ້ຊົມ. ລາຍລະອຽດໃຫ້ທຸກຄົນໄປຊົມຄລິບນີ້ສາກ່ອນ ແລ້ວຈຶ່ງມາພໍ້ກັນໃນຊ່ວງຕໍ່ໄປ. ໄປຊົມພ້ອມໆກັນເລີຍ, ມ່ວນມັນ ຄົນແລກໃນປະເທດລາວແນ່ນອນ. ລຳພົນ ໄຊຍະສານ ລຳພົນ ໄຊຍະສານ. ເປັນຈັ່ງໃດເນາະຈ້າ? ມ່ວນບໍ່ມື້ນີ້? ຖ້າມ່ວນຂໍສຽງດັງໆ. ຂອບໃຈຫຼາຍໆເດີທີ່ມາໃຫ້ກຳລັງໃຈ. ຂອບຄຸນທຸກກຳລັງໃຈເດີ. ຢ່າເວົ້າຫຼາຍ ຢ່າຫ້າງຄ່ະ ດຽວມັນຍາວຕໍ່. ຖ່າຍຮູບນຳເພິ່ນຢູ່ຫຼັງເວທີ. ໂຊສະເຕັບ ເອົາ ເຈົ້າໃຫ້ແຮງບາດນີ້ ບໍ່ຊັ້ນຊິເປັນຄົນເຖົ້າເດ້. ເພິ່ນຢູ່ ມ່ວນຕໍ່ຈ້າ. ນັ້ນ ທຸກຄົນ ປົກກະຕິແລ້ວເຈບ່າວລາວນະ ກະຈະອົດໃຈເອົາໄວ້ ມື້ອື່ນຈຶ່ງມາເຮັດຄລິບນີ້ ແຕ່ດ້ວຍຄວາມມັນຮ້ອນແຮງ ກະແສຂອງນ້ອງທິດາລາວເຂົ້າມາຕີຕະຫຼາດນີ້ ຂ້ອຍເຫັນແລ້ວຊ່ອງທາງຫາເງິນຫາຄຳຂອງພໍ່ຄູສີວິໄລ. ປັດຈຸບັນນີ້ຢູ່ທາງເມືອງໄທ ອາດຈະຫາກິນຍາກ ອາດຈະຫາກິນງ່າຍ ເພາະວ່ານ້ອງທິດາລາວກໍບໍ່ແມ່ນວ່າຈະໂດ່ງຈະດັງທີ່ສຸດ, ຄົນໂດ່ງຄົນດັງກວ່ານ້ອງທິດາລາວກໍຫຼາຍຢູ່ໃນເວທີໝໍລຳ. ຖ້າເປັນໄປໄດ້ໃຫ້ນ້ອງມາຊອກຫາການຫາງານ ມາຄອນເສີດ ທົວຄອນເສີດຢູ່ໃນລາວ ອາດຈະດີກວ່າໃນຊ່ວງໄລຍະນີ້ເນາະ ເພາະວ່າຢູ່ທາງໄທຄູ່ແຂ່ງມັນຫຼາຍ. ຢູ່ພຸ້ນນ້ອງອາດຈະເປັນຮອງຂອງສິນລະປິນຫຼາຍໆຄົນ ອາດຈະບໍ່ໂດ່ງບໍ່ດັງທໍ່ເຂົາ ແຕ່ມາຢູ່ຝັ່ງລາວ ນ້ອງຄືນຳເບີວັນ ນ້ອງຄືນຳເບີໜຶ່ງໄປແລ້ວ. ໂອ້ໂຫຍ ແລະຂ້ອຍເຊື່ອວ່ານະ ນ້ອງຈົບຄອນເສີດນີ້ໄປ ມັນຈະມີເວທີອື່ນ ມັນຈະມີວົງອື່ນ ທີ່ເຫັນຄວາມສາມາດ ເຫັນກະແສອັນຮ້ອນແຮງ. ຖ້າວົງໃດເອົານ້ອງທິດາລາວໄປຂຶ້ນຄອນເສີດນຳ ວົງນັ້ນຈະມີໂອກາດໄດ້ຂາຍເຂົ້າໜົມຂອງຕ້ອນ ໄດ້ຂາຍນ້ຳເຕີມຕ່າງໆແຫຼະທ່ານຜູ້ຊົມ. ສຳລັບປີ ໂຕະຈະເຕັມໝົດທຸກເວທີ. ສັງເກດມື້ນີ້ ໂຕະປະມານ 100 ກວ່າໜ່ວຍນະ ເຕັມໝົດທ່ານຜູ້ຊົມ. ຄົນນັ່ງໂຕະກໍເຕັມ, ຄົນມາຢືນຢູ່ໜ້າເວທີກໍຫຼາຍ. ຫຼັງຈາກທີ່ນ້ອງທິດາລາວອອກມາ, ມາສັງເກດເບິ່ງງ່າຍໆ, ເວທີໃດທີ່ມອບເວລາໃຫ້ນ້ອງພໍພຽງ, ນ້ອງຈະສະແດງອອກມາໄດ້ດີທີ່ສຸດ. ໃນຄ່ຳຄືນນີ້ ນ້ອງທັງສ້າງຄວາມຕະຫຼົກຂົກຂັນ, ໂອ້ລົມກັບ FC ແຟນຄລັບ, ຕອບໂຕ້ກັນໄປມາ, ບໍ່ແມ່ນວ່າຈະຮ້ອງເພງລະລົງ, ຮ້ອງເພງລະລົງ ຄືຢູ່ທາງຝັ່ງໄທ. ແຕ່ອັນນີ້ຄືເຂົາມອບພື້ນທີ່ໃຫ້ນ້ອງເຕັມພິກັດ. ນ້ອງສະແດງອອກມາໄດ້ດີ ສ່ຳສິນລະປິນມືອາຊີບ, ຂ້ອຍກ້າເວົ້າໄດ້ເລີຍ. ອັນນີ້ຄືເລື່ອງລາວລ່າສຸດກ່ຽວກັບນ້ອງທິດາລາວມາງານຄອນເສີດຮັບເຊີນຄັ້ງແລກຢູ່ບົນເວທີໃຫຍ່ເນາະ, ຢູ່ສະຖານທີ່ໃຫຍ່ກວ້າງຂວາງ. ນ້ອງເຮັດອອກມາໄດ້ດີ ສ່ຳກັບເປັນລູກສາວພໍ່ພູສີວິໄລ ແລະ ລູກສາວຂອງພໍ່ໆແມ່ໆ FC ແຟນຄລັບ. ສຳລັບຄລິບນີ້ ເຈບ່າວລາວກໍໜ້າຈະຝາກຝັງເອົາໄວ້ສ່ຳນີ້ ເພາະມັນເດິກມັນດື່ນແລ້ວ. ໃຜນອນຫຼັບຝັນດີໃນຄ່ຳຄືນນີ້ແລ້ວ ຕື່ນເຊົ້າມາເຫັນຄລິບນີ້ ໃຫ້ກົດໄລກົດແຊ ໃຫ້ເບິ່ງຊ່ອງຂອງເຈບ່າວລາວແດ່. ໃຜມີຄຳຕຳໜິຕິຊົມ ສົ່ງຂ່າວມາໄດ້ທາງໃຕ້ຄອມເມັນ. ສຳລັບຄລິບນີ້ ນອນຫຼັບຝັນດີ ສະບາຍດີ.